ະບາຍດີ ສະບາຍດີທ່ານຜູ້ຊົມ. ມື້ນີ້ມາແຂ່ງຂັນກິລາດອກປີກໄກ່. ມື້ນີ້ມີແຂ່ງຂັນກັນທີ່ຫ້ອງວ່າການແຂວງເນາະ ແຂວງບໍລິຄຳໄຊ. ເອົາ ມີຄົນມາຫຼາຍແລ້ວເນາະ. ເອົາ ມີຫຍັງກໍໄປຕິດຕາມຊົມເບິ່ງວ່າເປັນແນວໃດການແຂ່ງຂັນມື້ນີ້. ໂອເຄ. ກະມີຄົນມາຫຼາຍສົມຄວນ ກຳລັງມາກະມີ. ເອົາ ບັນຍາກາດຢູ່ນອກສະໜາມເນາະ ຢູ່ນອກເດີ່ນນີ້ລະ ລົດກະມາຫຼາກຫຼາຍກັນ ເຕັມເດີ່ນ ເຕັມເດີ່ນ ທີ່ສະໂມສອນຫ້ອງວ່າການແຂວງ ດອກປີກໄກ່ ຫ້ອງວ່າການແຂວງບໍລິຄຳໄຊ. ມີຫຍັງກໍໄປຊົມນຳກັນຕົວຈິງ. ທາງໃນກໍປະມານນີ້ເນາະ ກຳລັງແຂ່ງຂັນກັນ ກຳລັງແຂ່ງກັນ ທ່ານຜູ້ຊົມມາຫຼາຍ ມາຫຼາຍ ມາຫຼາຍ. ນີ້ຜູ້ຍິງ ຊ້າຍຂວາຄືກັນເນາະ ເລືອກຄືກັນເນາະ ຄືກັນເນາະ. ເອົາ ສາຍຍິງຕໍ່ໄປເນາະ. ກົບເບິ່ງຊິກົບເບິ່ງນີ້ແມ່ ເອົາເດີ ໜຶ່ງ ສອງ ເຫັນໄວເດ້ ໄປແລ້ວ ມັນຈະຕີລອບ ພໍແລ້ວ ໄປສົ່ງໃຫ້ກັນ. ນນີ້ແມ່ນ ໂອ້ ສີມືກຸກເດີ ສີມືກຸກເດີ ນີ້ເນາະ ແມ່ນທຳມະດາເດີນີ້ເດີ. ຊິແຊບຊິນົວກະຜູ້ນີ້ແຫຼະ ຜູ້ນີ້ແຫຼະ ຊິແຊບຊິນົວກະໄດ້ມື້ນີ້. ຕົກເລີຍເດ້. ນນີ້ ມື້ນີ້ມີຫຍັງແດ່ອາຫານນີ້? ມີໝົກປາ ມີຜັດໝູສາມ ສັບ ໂອ້ ສັບ ສັບ ໂອ້ ໄປອາຫານມີຫຍັງແດ່? ເປັນຕາແຊບເນາະ. ຜັດໝູສາມຊັ້ນ ໂພດປາ ໂພດປາ ແກງປາ ປີ້ງແບ້ ປີ້ງແບ້ ຜັດສາມຊັ້ນ ຕົ້ມປາ ເບຍເຢັນ ເບຍເຢັນ ແກ້ວເອີຍ ໂອເຄ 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 ໃນວັນ ຈອມທ່ານ ທ່ານປະເສີດເນາະ ທ່ານປະເສີດ ຫຼວງສຸວັນນະວົງ ຫົວໜ້າຂະແໜງ ຫົວໜ້າທະນາຄານການຄ້າຕ່າງປະເທດເນາະ ເພິ່ນໄດ້ປະກອບສ່ວນເປັນເງິນສົດຈຳນວນ 2 ລ້ານ ລ້ອມໄວ້ຈຳນວນໜຶ່ງແກ້ວເນາະ ມູນຄ່າ 1,500,000 ກີບ ພ້ອມດ້ວຍເປັນມືເຄື່ອງແສງສີສຽງເນາະ ເພິ່ນໄດ້ຈັດຊຸດໃຫຍ່ໃຫ້ທ່ານປະເສີດເນາະ ເພາະວ່າເພິ່ນໄດ້ເອົາໃຈໃສ່ທຸກໆຄົນໃນງານແຂ່ງຂັນກິລາໃນມື້ນີ້ເນາະ ແລະ ເພິ່ນໄດ້ປະກອບສ່ວນ ຮັລໂຫຼ ຮັລໂຫຼ ຂໍຕົບມືຊົມເຊີຍແດ່ ຂໍຕົບມືຊົມເຊີຍໃຫ້ກຽດ ຂະນະນີ້ນັກກິລາກຳລັງສູ້ກັນຢ່າງດຸເດືອດເນາະ ຢ່າງດຸເດືອດ ລະຫວ່າງຄອດໜຶ່ງ ເອົາ ຂະນະນີ້ກຳລັງແຂ່ງຂັນເນາະ ລະຫວ່າງຊາວໜຸ່ມ ທີມຊາວໜຸ່ມ ແລະ ອາວຸໂສເນາະ ຄອດໜຶ່ງແມ່ນຊາວໜຸ່ມ ຄອດສອງອາວຸໂສ ນີ້ລະ ກຳລັງແຂ່ງຂັນກັນຢູ່ປະມານນີ້ລະ. ບໍ່ໄດ້ຕີເລີຍນະ. ສອງຕຽມໄວ້ເດີ ໂຄດສອງຕຽມໄວ້ເລີຍ ຖ່າຍຮູບພວກໄປເລີຍເນາະ. ມີທ້າວດຳ ແລ້ວກະມີມີເນາະ. ຂໍຮຽນເຊີນທ່ານຮອງເຈົ້າແຂວງຢູ່ເລີຍບັດໜຶ່ງ. ຂໍຮຽນເຊີນທ່ານຮອງເຈົ້າແຂວງຢູ່ເລີຍບັດໜຶ່ງ. ຖ່າຍນຳທີມງານໂຄດສອງຂອງ ມີ ຮອບນີ້ເປັນຮອບຊິງເຂົ້າຮອບຊິງຊະນະເລີດເນາະ ເປັນຮອບສີ່ທີມຂອງຝ່າຍຍິງປະສົມຜູ້ຊາຍ. ຂໍເປັນກຽດຕົບມືແດ່ ຂໍເປັນກຽດຕົບມືແດ່ນັກກິລາເນາະ. ມີການຖ່າຍຮູບນຳທ່ານຮອງເຈົ້າແຂວງກໍໄດ້ສິ້ນສຸດລົງໄປ. ຂໍ ມາເຊີນນ້ອງສາວເຂົ້ານຳຄົນລະຂ້າງ. ເອົາໃໝ່ ໃໝ່. ເອົາ ຕົບມືຊົມເຊີຍແກ່ທີມຊະນະເລີດເນາະ ຄືທ່ານ ເດດວິໄລ ຈັນທະລະພັນ ແລະ ທ່ານຄຳສານເນາະ ຊະນະເລີດໄປແລ້ວ ມອບໄປແລ້ວ. ລາງວັນທີສອງ ລາງວັນທີສອງນີ້ ເຊີນເນາະ ຊິມອບລາງວັນທີສອງ ຕົບມືສວດໆ ເລີຍ ບັດນີ້ເດີ. ເຊີນໃຫ້ຮູບຮ່ວມເດີ. ເຊີນນັກກິລາເດີ ເຂົ້າຂຶ້ນກາງ. ຂໍຕົບມືໄປໃນແກ່ທີມຊະນະເລີດທີສອງເນາະ. ຈັ່ງຊັ້ນສືບຕໍ່ ສືບຕໍ່ ນັກກິລາສືບຕໍ່. ຢ້ຽມ ຢ້ຽມ ກົດໄລ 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 ຢ້ຽມ ໂອເຄ. ກິລາເດີ ມາເດີ ທັງຍິງທັງຊາຍເດີ ຖ່າຍຮູບຮ່ວມ ຖ່າຍຮູບຮ່ວມນຳກັບນັກແຂ່ງ. ຂອບໃຈກອງເຊຍມາເບິດສຸດທ້າຍເລີຍ ເອົາການນຳເຂົ້າເຄິ່ງກາງ. ເອົາ ເຊີນບັນດາທ່ານແຂກຜູ້ມີກຽດເນາະ ພ້ອມດ້ວຍນັກກິລາມາຖ່າຍຮູບຮ່ວມນຳກັນ ກັບນັກແຂ່ງທັງສອງ. ຢືມມື ຢືມມື. ໂອ້ຍ ບໍ່ໄດ້ເລີຍນີ້ ເອົາ ໄປເລີຍ ຖ່າຍ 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 ຖ່າຍ. ເອົາ ຂໍເຊີນນະ ກ່ອນຊິຖ່າຍຮູບນີ້ ກ່ອນຊິຖ່າຍຮູບນີ້ ຂໍເຊີນທ່ານນະ ຄອນສະຫວັນເນາະ. ເອົາ ຖ່າຍ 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 ຄອນສະຫວັນເດີ ຖ່າຍ ຖ່າຍຕົວນີ້ ເອົາ ຖ່າຍ ຖ່າຍຕົວນີ້ ຖ່າຍຕົວນີ້ ຖ່າຍໃຫ້ລາວເດີ. ທ່ານຄອນປະເສີດ ຫົວໜ້າທະນາຄານການຄ້າຕ່າງປະເທດ ອອກມອບເງິນຊຸກຍູ້ເນາະ ໃນງານປະກວດການແຂ່ງຂັນກິລານີ້ ຈຳນວນ 2 ລ້ານ. ຂໍຮຽນເຊີນ ຂໍຮຽນເຊີນ ນັ່ງເລີຍ ນັ່ງເລີຍ ນັ່ງເລີຍ. ຂໍຮຽນເຊີນທ່ານຄອນປະເສີດ ຫົວໜ້າທະນາຄານການຄ້າຕ່າງປະເທດ ມອບເງິນຈຳນວນ 2 ລ້ານ ຊຸກຍູ້ໃນການກິລາ ມອບໃຫ້ກັບ ເອົາພາບເລີຍ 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 ໄປຢືນຢູ່ໜ້າເລີຍເດີ. ດຽວ ເອົາພາບເລີຍ ພາບເລີຍ ເອົາພາບເລີຍ ໃຫ້ແກ່ປະ ເອົານະ ຂາເຊຍເຂົ້າພັບ ຂາເຊຍເຂົ້າພັບ ກຳມະການເພິ່ນມາແຕ່ຍີ່ປຸ່ນເນາະ ເວົ້າພາສາລາວບໍ່ເປັນເລີຍເພິ່ນວ່າ ຫາກໍລົງເງິນມານະ. ໂອສຸສະກະ ໂອສຸສະກະ ອັນນັ້ນນະ ຂໍຈັບມືກັນ ຈັບມືກັນເດີ. ຂໍອະນຸຍາດເນາະ ປະກາດອີກບາດໜຶ່ງເນາະ ຂໍຕົບມືຊົມເຊີຍທາງບໍລິສັດອັນເປັນຫົວທາງ ໃຫ້ທ່ານດອນ ເພິ່ນມອບເງິນຊຸກຍູ້ໃຫ້ໃນງານສ້າງກິດຈະກຳນີ້ 500,000 ກີບ ຂໍສຽງຕົບມືແດ່ ເປັນການປະກອບສ່ວນຊຸກຍູ້ນຳກັນເນາະ. ປັດຈຸບັນນີ້ຖືວ່າບູບູເນາະ ບູບູເນາະ ທາງຂອງຝາກປາກຊັນໄດ້ມອບເງິນ 200,000-300,000 ກີບ ຊ່ວຍກະບວນການກິລາໃຫ້ແກ່ປະທານສະມາຄົມ. ຂໍຕົບມືສວດໆໃນບັດນີ້. ໂອເຄ ໄປລະ ໂອເຄ ດຽວ ເອົາກ້ອງທຳມະດາກ່ອນ. ໂອ້ ມີແຕ່ຜູ້ຫຼໍ່ໆໄວ້ເນາະ. ໂອເຄ ໄດ້ລະ ໄດ້ລະ ບໍ່ເປັນຫຍັງ ເອົາກໍໄດ້. ໂອເຄ. ເບິ່ງກ່ອນໄດ້ກັນ ລໍບໍ່ ລໍບໍ່. ໜຶ່ງ ສອງ ສາມ ເອົາອີກອັນໜຶ່ງ ໜຶ່ງ ສອງ ສາມ ມາເດີ ໜຶ່ງ ສອງ ຂອບໃຈ ຂອບໃຈ. ສູ້ໆ ສອງເທື່ອ ສູ້ໆ. ເຮັດເພື່ອ